ເອົາ ທຸກຄົນ ຫຼັງຈາກທີ່ເຮົາເຫັນຂ່າວດ້ານລົບຫຼາຍໆເນາະ ບໍ່ວ່າຈະເປັນຂ່າວສົງຄາມອາເມລິກາກັບອິດສະຣາເອວໂຈມຕີອີຣານ ຫຼືວ່າຕ່າງໆນານາເນາະ ທີ່ວ່າມັນເປັນກະແສໃນຂ່າວອອນລາຍດ້ານລົບ ຖືວ່າເບິ່ງແລ້ວກະຫົດຫູ່ໃນໃຈເນາະ ບໍ່ມ່ວນ ຢ້ານຫັ້ນນະ ຄວາມໝາຍວ່າ ມາເບິ່ງຂ່າວທີ່ວ່າຄາຍຄຽດທຸກຄົນເອີຍ. ມື້ນີ້ມີຂ່າວດີ ຂ່າວທີ່ວ່າເປັນຂ່າວທີ່ວ່າດີສຳລັບປະເທດໄທເລີຍລະ. We've been living in sin so long, all the feels are gone. Fella stopped me on the street last night, said everything's alright. Roller coaster, make it through the day upright. It seems your meal ticket is gone, but life goes on. I could never imagine something better. Yeah, right. Now you're cooking on high heat in the middle of the street. Roller coaster, take me to a better time. ມື້ນີ້ເຮົາເຫັນຂ່າວຈາກ MotoGP ເນາະ ຖ້າເວົ້າເລື່ອງຄວາມໄວກະຫຼາຍຄົນກະໜ້າຊິຮູ້ ວົງການ MotoGP ຫຼືວ່າວົງການແຂ່ງລົດເນາະ. ແຕ່ວ່າມື້ນີ້ມີສິ່ງແປກໃໝ່ ແລ້ວກະດີໃຈນຳຄົນໄທເນາະ ທີ່ດັງໄກໄປທົ່ວໂລກ. ແຕ່ປີນີ້ປະເທດໄທມີຫຍັງໃໝ່ກວ່ານັ້ນ ເມື່ອການແຂ່ງຂັນ PT ອີ່ຫຍັງສັກຢ່າງນີ້ແຫຼະຂອງປະເທດເຂົາ ແລ້ວກະກ່ອນເປີດຕົວເນາະ ໄດ້ສ້າງຕຳນານບົດໃໝ່ ກ່ອນການແຂ່ງຂັນປີ 2026 ເຊິ່ງຜູ້ຈັດການແຂ່ງຂັນໄດ້ຈັດຊາເລັນທີ່ວ່າເອົາຕຸກໆມາເປີດໂຕແຂ່ງກັນເນາະ. ປົກກະຕິແລ້ວຈະເປີດໂຕທີ່ແບບວ່າຢູ່ໃນລົດບັນທຸກ ແລ້ວກະໂບກມືທັກທາຍແຟນໆນະ ຕາມປົກກະຕິ, ແຕ່ມາປີນີ້ພິເສດເນາະ ສ້າງຮອຍຍິ້ມໃຫ້ທຸກຄົນຫຼາຍກວ່າ 800 ກວ່າຄົນ 100 ລ້ານກວ່າຄົນເນາະ ແລ້ວກະ 200 ກວ່າປະເທດທີ່ວ່າມັກຄວາມໄວ ທີ່ວ່າເຂົາຕິດຕາມ MotoGP. ຫຼັງຈາກທີ່ວ່າເປັນຂ່າວເນາະ ຂອງໃນການແຂ່ງຂັນ ເຂົາກະຈັດຫວ່າງວັນທີ 1 ນີ້ເນາະ ຫຼັງຈາກທີ່ວ່າເປັນຂ່າວມາກະເປັນໄວຣັລເລີຍທຸກຄົນເອີຍ ໂດ່ງດັງໄປທຸກມຸມໂລກເລີຍ. ຖືວ່າປະເທດໄທນີ້ກະເກັ່ງຮອບດ້ານເດ້ທຸກຄົນ. ເອົາລົດຕຸກໆນີ້ເປັນລົດທີ່ວ່າເປັນລົດປະຈຳຊາດມາເຜີຍແຜ່ໃຫ້ຄົນຫຼາຍຄົນສ່ວນຫຼາຍຮູ້ ຮູ້ໄປເບິດ ຖືວ່າເອົາໄປສູ່ສາກົນ ໃຫ້ສາກົນຮູ້ ໃຫ້ກະຕຸ້ນເຖິງການທ່ອງທ່ຽວແບບທາງຕົງ ແລ້ວກະທາງອ້ອມເລີຍເນາະ. ເອົາມາໂຊແບບນີ້ ຫຼາຍຄົນກະມີຄວາມດຶງດູດ ຄຶດຢາກມາລອງ ແລະ ເຫັນຄົນນັກແຂ່ງລະດັບໂລກມາຂີ່ແບບນີ້. ຖືວ່າໄທນີ້ເກັ່ງຮອບດ້ານ ຍອມຮັບອີ່ຫຼີເນາະ ການຕະຫຼາດ ຫຼືວ່າຊິເຜີຍແຜ່ເລື່ອງໃດເລື່ອງໜຶ່ງໃຫ້ຊາວໂລກຮູ້. ກິດຈະກຳນີ້ກະສ້າງຄວາມຕື່ນເຕັ້ນໃຫ້ກັບຊາວໄທ ແລະ ຊາວຕ່າງຊາດເນາະ. ຖືວ່າເປັນອີ່ຫຍັງທີ່ວ່າແປກໃໝ່ທີ່ສຸດ ແລະ ຈຶ່ງເຮັດໃຫ້ມີສີສັນໃນການແຂ່ງຂັນໃນສະໜາມອີ່ຫຍັງຕ່າງໆ. ກະຖືວ່າຊົມເຊີຍເນາະ ປະເທດໄທເຂົາກະເກັ່ງເບິດຮອບດ້ານ ມີອີ່ຫຍັງລະດັບໂລກ ລະດັບສາກົນຫຼາຍຢ່າງ ປະເທດໄທຖືວ່າສຸດຍອດ. ແຕ່ກະແປກເນາະ ນັກບິດ ນັກຂັບມໍເຕີໄຊທີ່ວ່າຄວາມໄວລະດັບໂລກນີ້ ມາຂັບຕຸກໆເປັນເສີຍເນາະ. ຕັ້ງແຕ່ທີ່ຕຸກໆຫັ້ນມັນມີສາມຄິງ ເຂົ້າເກຍເຂົ້າຫຍັງໃນກາງມື ມັນແຮງໂນ້ມຖ່ວງມັນອີກ ເວລາເຂົ້າໂຄ້ງເຂົ້າຫຍັງຫັ້ນນະ. ຈັ່ງໃດກໍຈັ່ງວ່າບໍ່ຢ້ານເນາະ ຫຼືວ່າເຂົາຊ້ອມມາກ່ອນບໍ? ໜ້າຈະຊ້ອມມາກ່ອນເນາະ. ຕຸກໆນີ້ເຂົ້າໂຄ້ງນີ້ມັນຢາກປີ້ນໄວເດ້ຕຸກໆ. ຖືວ່າ MotoGP ປີນີ້ຂອງປະເທດໄທນີ້ ບອກເລີຍວ່າບໍ່ໄດ້ມີດີແຕ່ຄວາມໄວເນາະ ແຕ່ເຕັມໄປດ້ວຍໄອເດຍສ້າງສັນ ແລະ ຄວາມເປັນໄທ. ງານນີ້ຖືວ່າປັ່ນກັນຮາໆເນາະ ເຊິ່ງຄອມເມັນຂອງຕ່າງຊາດຕ່າງໆນານາເນາະ ມາຄອມເມັນໄປທາງທີ່ວ່າແຊວຫັ້ນນະ. ບາງຄອມເມັນກໍວ່າ ມັນຊິບໍ່ປີ້ນ ມັນຊິບໍ່ຂວ້ຳບໍ? ບາງຄອມເມັນກໍວ່າ ມັນໃຊ້ຄວາມໄວໄດ້ສູງຢູ່ບໍ? ມັນຊິຄືລົດຈັກຢູ່ບໍເວລາເຂົ້າໂຄ້ງ? ອັນນີ້ກໍເປັນສີສັນເນາະ. ຄັນວ່າເວົ້າເລື່ອງຕຸກໆ ກໍເປັນລົດປະຈຳຊາດອີກຊະນິດໜຶ່ງເນາະ ຖືວ່າປະຈຳຊາດຂອງໄທເລີຍ ລົດຕຸກໆນີ້. ບໍ່ຮູ້ວ່າມັນເລີ່ມມີຕັ້ງແຕ່ປີໃດເນາະ ແຕ່ເຮົາໃຫຍ່ມາໄດ້ເຫັນແລ້ວໃນໜັງອົງບາກ. ບາດນີ້ກັບມາທີ່ວ່າ MotoGP ຄືນເນາະ ນັກແຂ່ງແຕ່ລະຄົນກໍຄອມເມັນຄືກັນເນາະ ຄອມເມັນວ່າ ໂອ້ຍ ບາງຄົນກໍຢາກໄດ້ຕຸກໆເຂົ້າມາໃຊ້ເດ້ ຢູ່ແຖວບ້ານເນາະ ເອົາມາລອງຂີ່ໃນບ້ານເຮົາເອງເດ້ ບາງຄົນກໍຄອມເມັນເນາະ ແຕ່ວ່າມີຄວາມມັກ ຫຼືວ່າແຊວກັນຫຼິ້ນເນາະ ແຕ່ລະຄົນ. ກໍຖືວ່າເຂົາມາສ້າງຊື່ສຽງໃຫ້ແລ້ວເນາະ ແບບບໍ່ເສຍຄ່າໂປຣໂມດ. ມີແຕ່ວ່າຕໍ່ໄປກໍມີແຕ່ວ່າຮັກສາເນາະ ຄື ພວກຂັບຕຸກໆແຖວກາງເມືອງກາງຫຍັງກະຮັກສາດ້ວຍ ແບບວ່າບໍ່ໃຫ້ໂກງນັກທ່ອງທ່ຽວນະ ທີ່ເຂົາມາທ່ຽວເນາະ ທີ່ເຂົາວ່າມາຊົມເບິ່ງ ຕາມເຫັນຂ່າວ ຕາມເຫັນນັກຂັບນັກບິດດັງໆ ຂີ່ຕຸກໆ ແລ້ວເຂົາຢາກມາລອງສຳຜັດເນາະ. ກໍຖືວ່າຄັນວ່າມີການໂກງການຫຍັງຕອນນັ້ນ ກໍຖືວ່າເສຍພາບລັກຂອງໄທຄືເກົ່າ. ແບບວ່າສົມມຸດວ່າຕ່າງຊາດມານີ້ເນາະ ເຫັນຈາກອິນເຕີເນັດ ຈາກຢູທູບ ຈາກເຟສບຸກນີ້ເນາະ ເຫັນວ່າ ໂອ້ ນັກຂັບລະດັບໂລກນີ້ຂັບລົດຕຸກໆເວີຍ ເຮົານີ້ຢາກສຳຜັດຄືກັນນະ ຕ່າງຊາດນະ ກໍຢາກມາລອງຄືກັນ. ຖ້າວ່າມີຜູ້ໃດຜູ້ໜຶ່ງລະໄປຄົດໄປໂກງນັກທ່ອງທ່ຽວ ຊື່ວ່າ 3 ກິໂລເທົ່ານັ້ນເທົ່ານີ້ ສູງເກີນເປົ້າໝາຍ ເກີນທີ່ວ່າເກີນຄວາມເປັນຈິງຫັ້ນນະ ກໍຊິເຮັດໃຫ້ນັກທ່ອງທ່ຽວບໍ່ພໍໃຈ ແລ້ວກໍມີຄົນມາປະນາມປະຫຍັງໃນຄອມເມັນ ຫຼືວ່າໃນສື່ນັ້ນສື່ນີ້ ກໍຊິເຮັດໃຫ້ປະເທດໄທເສຍຫາຍເນາະ. ມີແຕ່ວ່າຮັກສາໄວ້ດີໆ. ແຕ່ໃຄແນ່ດອກເນາະ ປະເທດໄທ ຖ້າວ່າມັນມີຈັ່ງຊັ້ນແທ້ນີ້ ເຂົາບໍ່ປ່ອຍແທ້ໆເນາະ. ຖ້າວ່າມັນດັງແລ້ວ ຜູ້ໃດຜູ້ໃດນີ້ເຂົາຈັບໄດ້ໄລ່ທັນໄວປະໂທເນາະ. ແຕ່ກໍຄືເກົ່າ ຄັນວ່າຈັບໄດ້ໄລ່ທັນກໍເສຍພາບລັກຄືເກົ່າ. ອັນນີ້ກໍຖືວ່າບໍ່ຢາກໃຫ້ມັນເປັນເນາະ ໃຫ້ວ່າຮັກສາໄວ້ຄົງດີງາມສະເໝີ. ງານນີ້ກໍບໍ່ຮູ້ວ່າຊິຍ້ອງໃຜເນາະ. ສ່ວນຕົວນີ້ໃຫ້ເຄຣດິດຄົນຈັດງານເລີຍ ຖືວ່າ ໂອ້ ຄວາມຄິດນີ້ສຸດຍອດເລີຍ ໄອເດຍດີອີ່ຫຼີ. ນຳເອົາສິ່ງຕ່າງໆຂອງໃນປະເທດເຮົານີ້ ເອົາມາອອກສູ່ສາຍຕາຊາວໂລກ ມັນກະສຸດຍອດແລ້ວນະນີ້. ເຂົາເປັນຊອບພາວເວີເລີຍຂອງໄທ ໃຫ້ເຄຣດິດ 100. ເຊິ່ງບຸລີຣຳນີ້ເຮົາກໍບໍ່ຮູ້ເນາະ ແທ້ໆສະໜາມຢູ່ບຸລີຣຳນີ້ກໍຖືວ່າລະດັບຕົ້ນໆຄືກັນເນາະ ຂອງໄທເນາະ ເບີໜຶ່ງແລ້ວເນາະ ຂອງສະໜາມການແຂ່ງລົດ. ລົດມັນໃຫຍ່ເນາະ ຄິດວ່າມີແຕ່ສະໜາມບ້ານຫັ້ນນະ ແຕ່ມີສະໜາມແຂ່ງລົດນຳທຸກຄົນ. ແຕ່ບໍ່ຮູ້ວ່າເຂົ້າໃນປີໃດເນາະ ເຂົ້າໃນລະດັບໂລກຈັ່ງຊີ້ເນາະ. ແຕ່ຢູ່ບຸລີຣຳນີ້ມີສະໜາມແຂ່ງລົດບັກໃຫຍ່ ນີ້ຮອດກໍຮູ້ໄດ້ຄວາມຮູ້ໃໝ່. ຍິ່ງມີງານແນວນີ້ອີກເນາະ ເກີດຂຶ້ນ ສ່ຳຢູ່ LA ສ່ຳຢູ່ຕາສະຫະລັດອາເມລິກາ ແລະ ປົກກະຕິບຸລີຣຳມັນກໍເປັນທີ່ວ່າເມືອງຝຣັ່ງຢູ່ແລ້ວເນາະ ຄົນຕ່າງຊາດຫຼາຍ ໄປຕື່ມມີງານກິດຈະກຳຈັ່ງຊີ້ແຮງຫຼາຍ. ຖ້າເຂົ້າໄປນີ້ຄິດວ່າບໍ່ແມ່ນປະເທດໄທແລ້ວນະ ເຫັນແຕ່ຄົນຕ່າງຊາດ. ອັນນີ້ກໍຖືວ່າແຊປະເພນີຂອງຄວາມເປັນໄທເນາະ ຍັງແຕ່ລຳວົງເນາະ ລຳວົງກໍຈັກຕ່າງປະເທດເຕັ້ນເປັນຫຼືບໍ່ຈັກ ລຳວົງໄທ ໜ້າຮ້ານໝໍລຳນີ້ນະ. ຖ້າວ່າໄປເປັນເຕັ້ນລຳວົງ ເຕັ້ນຮ້ານໝໍລຳ ຕື່ມກິນເຫຼົ້າກິນເບຍໄດ້ຄືໄທ ຫ້ວຍ ແຮງແປກໃໝ່ ແຮງເປັນໄທເລີຍແຫຼະ ບໍ່ມີຫຍັງເລີຍແຫຼະ. ອັນນີ້ກໍໜ້າຈະເປັນໄປໄດ້ເນາະ ບາງຄົນບາງສ່ວນກໍຈະມີເນາະ ແບບຄືເຮົາຄິດເນາະ. ກິນກ້ອຍ ກິນລາບ ກິນຕຳບັກຫຸ່ງຫັ້ນນະ ສະໄຕອີສານ. ອັນນີ້ກໍໜ້າຈະມີ ແມ່ນໆ ໜ້າຈະມີ ເຫັນຫຼາຍຄືກັນ ຝຣັ່ງເປົ່າແຄນລົງເຂົ້າໜຽວ ເຂົ້າຫຍັງ ເຕັ້ນໝໍລຳ ມີ ເຫັນຢູ່ ເຫັນຢູ່. ນີ້ກໍເປັນເລື່ອງທີ່ໜ້າດີໃຈສຸດເນາະ ຂອງໄທ ກໍຖືວ່າໂອເຄ ສ່ຳນີ້ສຸດຍອດແຫຼະ ຄັກ. ໄທບໍ່ແພ້ຊາດໃດໃນໂລກ ຄືເຂົາວ່າອີ່ຫຼີ.